ຈົ່ງອ່ານກອນລຸ່ມນີ້ແລ້ວເລືອກເອົານາມວະລີ, ກຳມະວະລີ, ຄຸນນາມວະລີ ໃຫ້ໄດ້ຢ່າງລະສອງວະລີ ແລະ ປະໂຫຍກໃຫ້ໄດ້ແນວລະສອງປະໂຫຍກ, ເຊິ່ງຄຳກອນມີຢູ່ດັ່ງນີ້: ຄືນນີ້ເດືອນເດັ່ນຟ້າເດຍລະດາດດາວແສງງາມເດ, ຫຽມນັ່ງແນມນຳດາວອະແນກນັນເນື່ອງລ້ອນ, ເດືອນເພັງສາຍແສງຍ້ອມປະຖະພີພື້ນແຜ່ນ, ເຮັດໃຫ້ແດນດ່ານດາວງາມລົ້ນລື່ນຫຼັງ, ໃຈໜຶ່ງຕິດຕໍ່ຕັ້ງຄະນຶງນາດນາງຂວັນແພງເອີຍ, ຄວນຄວນຄ່ຳສູ່ຍາມມີວ່າງເວັ້ນ, ເຫັນແຕ່ດາວທຽມຂ້າງຈັນໂທທົງແທນ, ຝາກຄຳແສນໂສກເສົ້າໃຫ້ເດືອນຊ່ວຍສົ່ງຄວາມແດ່ເດີ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ກໍມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຮ່ວມບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 22. ສຳລັບຜູ້ໃດທີ່ເຂົ້າມາຊົມ, ເຂົ້າມາເບິ່ງ, ເຂົ້າມາຟັງຄລິບນີ້ ກໍຢ່າລືມກົດໄລ, ກົດແຊຄລິບນີ້ໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ແມ່ນໃຫ້ຕິດຕໍ່ມາໄດ້ທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ໂຕນີ້ເພິ່ນໃຫ້ເຮົາເລືອກເອົາຄຳຈາກບົດກອນ, ເອົາຄຳທີ່ເປັນນາມວະລີ, ກຳມະວະລີ, ຄຸນນາມວະລີເນາະ, ເຊິ່ງເພິ່ນວ່າໃຫ້ໄດ້ຢ່າງລະສອງວະລີເນາະ. ກ່ອນອື່ນເຮົາຕ້ອງຮູ້ກ່ອນວ່າ ຄຳວ່ານາມວະລີ ມັນແມ່ນໝວດທີ່ມີຄຳນາມຕັ້ງຕົ້ນເນາະ. ສ່ວນຄຳກຳມະວະລີກໍເປັນໝວດຄຳທີ່ມີຄຳກຳມະວະລີຕັ້ງຕົ້ນ ແລະ ຄຸນນາມວະລີກໍເປັນໝວດຄຳທີ່ມີຄຳຄຸນນາມຕັ້ງຕົ້ນນັ້ນເອງ. ບາດນີ້ເຮົາມາເລືອກເບິ່ງຢູ່ໃນບົດກອນເນາະ, ເຊິ່ງວ່າເຮົາເບິ່ງຄຳວ່ານາມວະລີກ່ອນເນາະ, ເພາະວ່າເພິ່ນວ່າໃຫ້ເຮົາເອົາສອງປະໂຫຍກເນາະ, ກໍຄື ເດືອນເພັງສາຍແສງຍ້ອມເນາະ. ຄຳວ່າເດືອນເພັງກໍເປັນນາມວະລີນັ້ນເອງເນາະ. ແລ້ວກໍມີຄຳວ່າຈັນໂທທົ່ງແສງເນາະ, ກໍຄືໝາຍຄວາມວ່າເປັນຈັນທາເນາະ. ຕໍ່ໄປກຳມະວະລີເນາະ, ຝາກຄຳແສນໂສກເສົ້າ. ຄຳວ່າຝາກກໍເປັນຄຳກຳມະ, ເອີ້ນວ່າເປັນຄຳກິລິຍາເນາະ. ເຫັນແຕ່ດາວທຽມຂ້າງ, ເຫັນ ເຫັນກໍເປັນຄຳກຳມະຄືກັນເນາະ. ດັ່ງນັ້ນຄຳວ່າເຫັນແຕ່ດາວທຽມຂ້າງຈຶ່ງເປັນກຳມະວະລີ. ຕໍ່ໄປຄຳວ່າຄຸນນາມວະລີເນາະ. ສຳລັບຄຳຄຸນນາມແມ່ນຄຳທີ່ບອກເຖິງລັກສະນະຂອງຄຳນາມ, ຄຳແທນນາມ ຫຼືວ່າຄຳກຳມະ. ເຊິ່ງຄຳຄຸນນາມວະລີກໍມີຄຳວ່າ ຄືນນີ້ເດືອນເດັ່ນຟ້າເນາະ. ຄຳທີ່ບົ່ງບອກເຖິງເວລາກໍເປັນຄຳຄຸນນາມ ກໍຄືຄືນນີ້ເນາະ. ແລ້ວກໍຍັງມີຄຳວ່າງາມລົ້ນລື່ນຫຼັງເນາະ, ຄືຄຳວ່າງາມນີ້ເປັນຄຳຄຸນນາມຄືກັນ. ດັ່ງນັ້ນ ຄຳໂຕນີ້ມີຄຳຄຸນນາມຢູ່ຕັ້ງຕົ້ນ ຈຶ່ງເປັນຄຳຄຸນນາມວະລີເນາະ. ຕໍ່ໄປຄຳວ່າປະໂຫຍກເນາະ. ປະໂຫຍກແມ່ນຂໍ້ຄວາມ ຫຼືວ່າຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນເນາະ. ດັ່ງນັ້ນປະໂຫຍກທີ່ຄັດມາຈາກບົດກອນຈະມີຄຳວ່າ ຄືນນີ້ເດືອນເດັ່ນຟ້າເດຍລະດາດດາວແສງ ແລະ ມີຄຳວ່າ ຝາກຄຳແສນເສົ້າໃຫ້ເດືອນຊ່ວຍສົ່ງຄວາມເນາະ. ອັນນີ້ເປັນປະໂຫຍກທີ່ວ່າເຮົາໄດ້ມາຈາກບົດກອນຂ້າງເທິງ ແລະ ນີ້ກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຈາກໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.